ນີ້ຄືວ່າຫັ້ນແຫຼະ. ໄປໆ ຊັ້ນເນາະ ໃຫ້ເພິ່ນອັນນີ້ກ່ອນ ດຽວຈັ່ງວ່າກັນ ເປັນຈັ່ງໃດກໍໄດ້. ໄດ້ບໍ່ລູກ? ຕັດ ໄດ້ແຕ່ຝັ່ງນີ້ບໍ່? ຝັ່ງນີ້ບໍ່ຄົມ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະມາຢູ່ໂຮງໝໍ ພີ່ນ້ອງເອີຍເນາະ. ພໍດີໂທຖາມທາງບ່າວຍາວ ພີ່ນ້ອງເອີຍເນາະ ເພິ່ນວ່າຊິເຄື່ອນຍ້າຍນ້ອງແຕເນາະ ລົງໄປໂຮງໝໍແຂວງສະຫວັນນະເຂດ ພີ່ນ້ອງເອີຍເນາະ ເພາະວ່າມາຢູ່ນີ້ກໍຫຼາຍມື້ແລ້ວເນາະ. ຕອນນີ້ກໍເຫັນທາງບ່າວຍາວວ່າກຳລັງ ສະບາຍດີ ລໍຖ້າທາງກູ້ໄພ ພີ່ນ້ອງເອີຍເນາະ ມາຮັບ ຫຼືວ່າທາງອາໂຍດເນາະ ປະສານງານຮຽບຮ້ອຍ ພີ່ນ້ອງເອີຍເນາະ. ສະບາຍດີ ເອົາ ສະບາຍດີ ຍົກມືຂຶ້ນໃໝ່ລູກ ສະບາຍດີກ່ອນ ບໍ່ເຫັນ ຍົກຂຶ້ນຊິ ສະບາຍດີ ສະບາຍດີ ສະບາຍດີລູກ ມາເດີ ສະບາຍດີ. ເອົາ ເອົາເນາະ ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເອີຍເນາະ. ເອົາ ດຽວຈັ່ງໃດກໍລົງໄປຖາມຂ່າວຖາມຄາວນຳກັນເນາະ ພໍດີເພິ່ນຊິເຄື່ອນຍ້າຍລະມື້ນີ້ເນາະ ລົງໄປຮັກສາໂຕຢູ່ພຸ້ນຕໍ່ ໄປຜ່າຕັດຢູ່ພຸ້ນບໍ ຫຼືວ່າຈັ່ງໃດເນາະ ເພາະວ່າຢູ່ນີ້ກໍຫຼາຍມື້ຫຼາຍຄາວແລ້ວ ພີ່ນ້ອງເນາະ. ບ່າວບຸນກໍຫາກັນມາຈາກເຊໂປນ ມື້ວານນີ້ກໍໄປຖ້າເອົາໃບອັນນັ້ນ ພີ່ນ້ອງເນາະ ໃບກ່ຽວແກ່ກັບອ້າຍນີ້ແຫຼະ ຍັງບໍ່ທັນແລ້ວຢູ່ ພີ່ນ້ອງເອີຍ. ໃບມໍລະນະເນາະ ຂອງພໍ່ແມ່ ເພື່ອໄປຢືນຢັນວ່າຕາຍແທ້ບໍ່ ຫຼືວ່າເສຍແທ້ບໍ່ເນາະ ເພື່ອຊິໄດ້ເງິນຢຽວຢາຂອງອ້າຍເນາະ. ກະຍັງບໍ່ທັນແລ້ວ ຍັງບໍ່ທັນເສັດສິ້ນຢູ່ ພີ່ນ້ອງເອີຍ ທາງນັ້ນກໍໄດ້ ຈັກຈັ່ງໃດເນາະ. ເອົາ ຈັ່ງໃດກະລົງໄປເບິ່ງນຳກັນເດີ ພີ່ນ້ອງເອີຍເນາະ. ມາຢ້ຽມມາຢາມ ແລ້ວກະຖ້າເປັນຈັ່ງໃດກະ ຄຳວ່ານັ້ນກະຊິຕາມລົງໄປນຳກັນເນາະ. ໄປ ຄືຝົນຊິຕົກຊ້ຳ ພີ່ນ້ອງເອີຍ ມືດໆເນາະ. ໄປ ປາໂຕ ໝ່ອງນອນ ພີ່ນ້ອງເອີຍເນາະ. ເປັນຈັ່ງໃດ ຢູ່ທາງໃດ? ຮະ ໄປ ໄປ ສະບາຍດີເດີເນາະ. ເປັນຈັ່ງໃດ ພີ່ນ້ອງເອີຍ? ມາກັບໃຜແດ່ແລ້ວ? ໃສ? ໂອ້ ເອົາ ຮະ ເປັນຈັ່ງໃດ? ໂອ້ ທາງໃດ ທາງໃດບັດນີ້? ໂທ້ ສະບາຍດີເດີ ທາງນັ້ນເນາະ. ທາງນີ້ກໍແມ່ນບໍ່? ເນາະ ໃສເຮີ້ຍເນາະ. ຮະ ຄືຫຼໍ່ແທ້ ຮະ ເວົ້າໃນນີ້ເນາະ ບໍ່ມີເງິນໃຫ້ເດ້ ຈົນໄດ໋ດຽວນີ້ນະ. ມາ ເອົາ ເຮີ້ຍ ເດີນທາງມາຮອດບໍ່? ໂດຍ ແຈ້ງ ໃຫ້ແຈ້ງອອກແລ້ວບໍ່ ຫຼືວ່າຈັ່ງໃດນີ້ນະ? ບໍ່ ຖ້າວ່າເພິ່ນ ທາງໝໍເພິ່ນເວົ້າ ຖ້າວ່າບໍ່ໄດ້ໃຊ້ລົດໂຮງໝໍນຳສົ່ງນີ້ ກໍບໍ່ອອກເລີຍກໍໄດ້ ອອກເອງເລີຍເນາະ. ແລ້ວເລື່ອງຄ່າຮັກສົງຮັກສາເດ້ຊະ ບໍ່ລະ ເປັນຈັ່ງໃດ? ເອົາ ໃຜຈະອັນດຳເນີນການເດ? ມີໃຜ ມີນ້ອງຜົວເພິ່ນນະ. ມັນບໍ່ຕົກບໍ່ແຕກຕັ້ງແຕ່ມື້ແລກ. ມັນບໍ່ຕົກບໍ່ແຕກແບບໃດນີ້ນະ ເລື່ອງຄ່າໃຊ້ຈ່າຍ? ເພິ່ນຊິຜ່າຕັດໃຫ້ແຕ່ມື້ແລກພຸ້ນ ແຕ່ວ່າບໍ່ຮູ້ວ່າຊິເພິ່ນຊິຄຸຍກັນແນວໃດ. ບໍ່ ບໍ່ໄດ້ເຊັນຈັງຫວະ ບໍ່ຮູ້ກີ້ນີ້. ມັນບໍ່ມີໃຜວ່າຢືນຢັນອັນເປັນຍາດບໍ່ດຽວນີ້ນະ? ແມ່ນ ມັນບໍ່ມີຕົວນັ້ນແລ້ວ ເພິ່ນຈັ່ງບໍ່ກ້າເຮັດ. ໂອ້ ສາເຫດທີ່ວ່າເພິ່ນບໍ່ຜ່ານີ້ໄດ໋. ເງິນຄຳ ຕອນນັ້ນກໍເງິນຄຳກໍບໍ່ມີແດ່ ແລ້ວກໍກັບພີ່ນ້ອງກໍບໍ່ໄດ້ມາ ມື້ເກີດເຫດຜິດນະ. ບັດນີ້ໃຫ້ພີ່ນ້ອງມາແລ້ວບໍ່? ມາກໍຈັກໄປທາງໃດເບິດແລ້ວ ບັດນີ້ມີແຕ່ຄົນອື່ນນະມື້ນີ້ນະ. ອັນນີ້ຄົນອື່ນບໍ່ໄດ້ບໍ່ນີ້ນະ? ຄົນອື່ນເບິດເລີຍນະ ແລ້ວຍາມຕົວນີ້ແຫຼະ. ໂອ້ ເນາະ. ແຕ່ວ່າຢາກໃຫ້ອັນວ່າ ແຕ່ຈ້ອຍລາວບໍ່ມີໂທລະສັບ ແລ້ວຊຸມເຈົ້າໂທຫາໄດ້ຊະ? ໂອ້ ບັດນີ້ຖ້າຊິຍ້າຍໄປພຸ້ນກໍຕ້ອງມີຄົນຢືນຢັນອີກໄດ໋ນີ້. ນັ້ນແຫຼະ ຂ້ອຍຈັ່ງວ່າຢາກໃຫ້ຕາຈ້ອຍນີ້ໄປເອົາອັນຢືນຢັນຈາກອັນໃນບ້ານມານີ້ ໄປຢູ່ຄອບຄົວກໍບໍ່ມີໄດ້ເດ້. ທາງນີ້ເຈັບໄປໂອຍ ທາງນັ້ນແລ່ນລົງໄປຢ້ຽມຄົນທ້ອງ ຈັກທີ່ໃດໂອຍ. ໃຜແລ່ນລົງໄປຢ້ຽມຄົນທ້ອງ? ເພາະວ່າເພິ່ນນີ້ແຫຼະ. ເອົ້າ ເພິ່ນທ້ອງຍັງບໍ່ໄດ້ຄອດຕິ? ກໍນັ້ນແຫຼະ ເນາະ. ແມ່ນ ຍັງເວົ້າຢູ່ ບັດຄົນນີ້ລະດ່ວນຢູ່ ເກັບໄວ້ດີໆ ເກັບໄວ້ໃສ່ກະເປົາເດ້. ທີ່ວ່າຍັງເຮັດໄປ ເຮັດແບບຫຍັງບໍ່ໄດ້ນີ້ ຄືຄວາມໝາຍນີ້ ຄືແບບວ່າບໍ່ມີໃຜຮັບຮອງໄດ້ເນາະ. ຄືທາງເຮົາມັນບໍ່ແມ່ນຍາດເນາະ ແມ່ນ ມັນກໍເຮັດຫຍັງບໍ່ໄດ້. ຄືວ່າທາງແພດທາງໝໍເພິ່ນຕ້ອງການສະເພາະຍາດແລ້ວຫວາ ບໍ່? ຕອນແລກ ຊຸມເຈົ້າຄຸຍກັນເດ້ຕອນແລກ. ມາກັບ ມາຄືເພິ່ນຕາມເລີຍ ມາສົ່ງ. ເນາະ ຄືເຈົ້າຮູ້ແລ້ວບໍ່? ຖ້າເປັນທີມເຮົານີ້ ຄູ່ກໍລະນີບໍ່ໄດ້ນອນເຮືອນເນາະ. ຄືເຈົ້າພາດຕັ້ງແຕ່ເອົາເງິນ ເຈົ້າຮັບເງິນ ຕັ້ງແຕ່ຮັບເງິນພຸ້ນນະ. ບັດນີ້ນີ້ຄືຮັບເງິນອັນນີ້ນະ ຈົບເລີຍບັດນີ້. ຈົບແລ້ວ ເພິ່ນບໍ່ໄດ້ລຽວແລແລ້ວ. ມັນກໍເພິ່ນຄຸຍກັນເອງແມ່ນບໍ່? ແມ່ນ. ມັນກໍຍາກແຫຼະໂຕນີ້ເນາະ ຕົກລົງກັນເອງເດ້. ທາງປ້າເພິ່ນກັບແມ່ເຖົ້າເພິ່ນຄຸຍກັນກັບຄູ່ກໍລະນີ. ທາງປ້າເພິ່ນໄປຮັບເອົາເງິນຢູ່ເມືອງໄຊບູລີ ປຶບ ມາຮອດເຮືອນແລ້ວເພິ່ນກໍມອບນີ້. ທາງນີ້ບໍ່ຮູ້ບໍ່ເຫັນຫຍັງນຳດອກ. ມັນກໍຍາກໆແຫຼະເນາະ ຍາກ ຟ້າວໂພດເນາະ. ຕາມຫຼັກມັນ ອັນ ຄູ່ກໍລະນີຕ້ອງທີ່ຮັກສາກ່ອນວ່າຄົນເຈັບຊິເປັນຈັ່ງໃດເນາະ. ອັນນີ້ພາຮັບເງິນໂພດ ບັດນີ້ຕັດເລີຍເດ້ ຕັດແລ້ວ ຂາດແລ້ວ ຂາດເລີຍເດ້. ເຊັນຮຽບຮ້ອຍ. ເຮັດຫຍັງກໍບໍ່ໄດ້ ຊິໄປລ້ຽງນ້ອງຫຍັງກໍບໍ່ໄດ້ແລ້ວ ເພາະວ່າເຈົ້າຕົກລົງກັນແລ້ວເນາະ. ແມ່ນ ເຊັນແລ້ວ. ເອົາໆ ແຕ່ວ່າຕາມເວນຕາມກຳເຮົານີ້ແຫຼະບາດນີ້ ລໍໂຍນມາ ແລ້ວກໍນຳສົ່ງ ສ່ວນເລື່ອງຢືນຢັນໃບໃນບ້ານນະ ດຽວຊິແລ່ນນຳດັງເລີຍເນາະ. ແມ່ນ ເອົາຄົນໄປກ່ອນ ຄົນໄປກ່ອນ ໄປເຂົາຕ້ອງຖາມເນາະ ເຂົາຕ້ອງບອກ ເຮັດໄດ້ ບໍ່ມີ ເພິ່ນຊິບໍ່ຮັບບໍ່? ບໍ່ຮັບ. ບໍ່ຮັບເລີຍບໍ່? ຖາມວ່າຮັບບໍ່ ແຕ່ວ່າເພິ່ນກໍຕ້ອງຢາກໄດ້ອັນນັ້ນຢືນຢັນຢູ່ແລ້ວ. ທຸກຄົນມັນຕ້ອງມີ. ເຫັນບໍ່ ຕອນນີ້ບອກໄປ ຕ້ອງໄປສຳມະໂນຄົວແລ້ວ ໄປເອົາໃບສີຟ້າ ຫຼືໃບສີຂຽວ. ຕ້ອງໃບສຳມະໂນຄົວກ່ອນນະ. ສົມມຸດວ່າມັນບໍ່ມີເດ້ ຊິຕ້ອງເຮັດແນວໃດ? ລາຍເຊັນຈາກນາຍບ້ານ. ແມ່ນ ແມ່ນ ແລ້ວນາຍບ້ານຢູ່ໃສບັດນີ້? ລາວຢູ່ໃສບັດ? ກໍບໍ່ຮູ້ ໂຕລາວເອງຍັງບໍ່ຮູ້ວ່າລາວຕົກລົງຢູ່ບ້ານໃດ. ໜອງໝາກງາວ. ຍັງບໍ່ໄດ້ອອກຕິ? ຍັງຢູ່ໂຮງບານເພັດຢູ່. ຍັງຢູ່ນຳລາວບໍ່? ແມ່ນ ແມ່ນວ່າເຮັດໃບຍ້າຍໄປພຸ້ນກໍເຂົາຍັງບໍ່ໄດ້ຮັບເດ້ຢູ່ພຸ້ນ. ຊິເປັນແບບຄືເອົາໄປມາຊິເປັນຄືອ້າຍຂອງຂ້ອຍແລ້ວນີ້ ຄືລຸງວັນນີ້ ຕົກຫຼົ່ນ ຕົກຫຼົ່ນເສຍຊີວິດມາກໍບໍ່ໄດ້ຫຍັງເດ້ຕອນນີ້ນະ ເພາະວ່າໄປທາງນັ້ນ ທາງນັ້ນທັນໄດ້ຮັບເດ້ ທາງນີ້ໄດ້ແຈ້ງອອກໄປແລ້ວ. ມີແຕ່ວິທີແກ້ວິທີດຽວນະ ມີແຕ່ຈະຈອຍມາແລ້ວກະມີຜູ້ໃດຜູ້ໜຶ່ງແລ່ນໄປໃຫ້ໃນບ້ານເຊັນນັ້ນແຫຼະ. ເຮົາຕ້ອງໄປຮັບໃບນັ້ນຈາກໂຮງໝໍ ແລ່ນໄປໃຫ້ໃນບ້ານເຊັນອີກ. ເອົາໃບຢືນຈາກໃນບ້ານ ຢູ່ບ້ານອັນນັ້ນລາວແຫຼະ. ຕອນນີ້ມັນບວມແຮງບໍ່? ຂຽວບໍ່ເລີຍ? ຂຽວ. ຄິດພໍ້. ຄືທີແລກນະເພິ່ນຊິຜ່າຕັດຕັ້ງແຕ່ມື້ທຳອິດຕິ? ໂທອີກຢູ່ ໂທຫາພໍ່ແລ້ວ ບໍ່ໄດ້ຂໍຫຍັງຫຼາຍນະ ໃຫ້ລາວໄປຕີຈັບໄປແລ້ວ ລາວຂີ່ລົດຫຍັງໄປ? ລົດຈັກນີ້. ສະບາຍເດ້ ມີລົດຈັກເປັນຫຍັງ. ຕອນນີ້ພໍ່ອັນເຈົ້ານີ້ຢູ່ພີ້ແລ້ວຕອນນີ້? ແມ່ນ ໂທຫາລາວອີກເດີ ຢາກໃຫ້ລາວໄປເອົາໃບຢັ້ງຢືນມາຊື່ໆ ລາວນີ້. ຄືບ່າວບຸນກໍບໍ່ຮູ້ເນາະ ເລື່ອງລາວເປັນຈັ່ງໃດພີ່ນ້ອງເອີຍ ຫາກໍມາແຕ່ເຊໂປນເນາະ. ຮູ້ແຕ່ວ່າມື້ນີ້ນະຊິເຄື່ອນຍ້າຍເນາະ. ແມ່ນ. ຂ້ອຍຍັງບໍ່ເຫັນໜ້າລາວຢູ່ ຕາຈ້ອຍ. ປຸກມື້ຄືນນີ້ກໍບໍ່ລຸກເນາະ. ຄືນນີ້ລາວມານອນນີ້ບໍ່? ແມ່ນ. ນອນນີ້. ມີໜ້າຕາລາວ. ແຕ່ລາວບອກ ລາວບອກເມຍໃໝ່ ຂ້ອຍຍັງບໍ່ເຫັນເມຍລາວຄືກັນ. ມີເມຍໃໝ່ອີກແລ້ວ? ລາວບອກເມຍຂ້ອຍຍັງບໍ່ເຫັນ. ເອົາເມຍເລີຍເນາະ ຕາຈ້ອຍນີ້ ທຳມະດາເດ້ນີ້. ຕັດໃຫ້ມັນເທົ່ານັ້ນແຫຼະພີ່ນ້ອງ. ດຽວລາວເມືອແຕ່ເຊົ້າ ລາວຂໍຕູ້ ຂໍຕູ້ ລາວໂຍດກ່ອນ ມາເນາະ ວ່າກັນເນາະ ຢືນມາ ກໍຍັງຢືນຈາກເນາະ. ມັນຍາກ ຍາກເນາະ ຍາກ ບໍ່ມີຜູ້ອັນນັ້ນຕິ. ໄວນຳສົ່ງນີ້ແຫຼະ. ໃສ່ບັດ ເອົາບັດມາດູນະ. ໂທຫາພໍ່ກໍບໍ່ຕິດ. ໂອ້ ຜູ້ເຈັບກໍເຈັບບາດນີ້ເນາະ. ອັນນີ້ເສຍເປັນມື້ບໍ່? ອັນຢູ່ນີ້ເສຍຄ່າໃຊ້ຈ່າຍ. ອັນຢາເບິດເພິ່ນກໍຂຽນບິນມື້ກໍໄປຍື່ນເອົາ. ມື້ລະ ຄືເວົ້າງ່າຍ ເຮົາໄປຍື່ນເອົາເອງ. ອໍ ເທື່ອລະເທົ່າໃດ? ມື້ແລກ 300,000 ປາຍ. ມີແຕ່ໃສ່ຢາຊີ້ນັ້ນເນາະ ບໍ່ໄດ້ ໃສ່ນ້ອຍ ກະເບກ. ໂອ້ ອັນ ຖາມຍ້ອນຫຼັງໄດ້ບໍ່? ອັນໄປໃສນີ້ ຄືລົດຖືກລົດຕຳ? ໄປສົ່ງຕຸກ. ຮະ? ໄປສົ່ງຕຸກ. ສົ່ງຢູ່ໃສນີ້? ຢູ່ບ້ານຜົວເພິ່ນພຸ້ນແຫຼະ. ອັນລົດຕຳນະ ຕຳຢູ່ບ່ອນໃດ? ຕຳຢູ່ກຽງແຮດ. ຮະ? ປ້ຳນ້ຳມັນກຽງແຮດ. ເຈົ້າອອກມາບໍ່? ເຮົາກັບມາບ້ານ ລົງເມືອຄືເກົ່າ ສົ່ງແລ້ວ. ແລ້ວລົດ ດຽວເພິ່ນມາແຕ່ ເມືອແຕ່ທາງເຊໂນພີ້. ລົດເພິ່ນຊິລ້ຽວນະ ຊິລ້ຽວຂຶ້ນເມືອຄືນ. ເພິ່ນຂຶ້ນທາງວຽງ. ໂດຍ ໂດຍ. ລົດຫຍັງ? ລົດ ວີໂກ້. ຜູ້ຍິງບໍ່ ຄືຜູ້ຊາຍ? ຜູ້ຊາຍຄ່ະ. ຜູ້ຍິງສອງ. ໂດຍ. ແນວຂີ່ຊີວິດແບບທັງວ່າລົດຈັກຊີວິດແລ້ວ ຍັງເປັນທາງພຸ້ງມາແບບໄວເລີຍນະ ຕຶ້ມເອົາ ລົດໝູນເລີຍ ເພິ່ນນັ້ນຕົກອອກ ຖືກກັນຊົນລົດໃຫຍ່ເຂົາ. ໄປຜູ້ດຽວຄືສອງ? ສອງ ເຮົາເປັນຄົນ ອໍ ແຕ່ວ່າຕຳຜູ້ຢູ່ທ້າຍ. ແຕ່ເຈົ້າບໍ່ໄດ້ເປັນຫຍັງ? ມັນກໍອັນນີ້ເຊົາແລ້ວ. ເນາະ ມັນກໍຍາກແຫຼະ ແບບບັນຫາມັນຫຼາຍຢ່າງເນາະ ຊຸນລະມຸນ ເບິ່ງ. ແມ່ຍັງເຕີມບັດຢູ່. ຈັກມື້ນະລວມເບິດ? ສາມ. ສາມບໍ່? ສາມຫຼືສີ່? ສີ່ມື້ສາມຄືນ. ສີ່ມື້ສາມຄືນເນາະ. ມັນກໍບວມເດ້ເນາະ ກໍຂຽວຫຼາຍເຕີບແລ້ວ. ແບບວ່າມັນບໍ່ໄດ້ມີຫຍັງເນາະ ບໍ່ໄດ້ເຮັດຫຍັງເລີຍ ມີແຕ່ໃສ່ຢາເລັກໆນ້ອຍໆໄປ. ພໍສຳເລັດໄປ. ນີ້ກະເຈົ້າ ນີ້ ເອີ ເນາະ. ແຕ່ລາວເອົາກະເປົາເຂົ້າມາໃຫ້. ອັນນີ້ທາງນີ້ນ້ອງໃໝ່ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ. ບ່າວຫຍັງເກາະ? ເອີ ມັນຖ່າຍຢູ່ພຸ້ນແລ້ວ ລາວອອກໄປຫາ ບ່າວບີ Channel. ຈັກຢູ່ໃສ ຢູ່ພຸ້ນ ຢູ່ໝູ່ກະເປົາ ເຮົາກໍບໍ່ຮູ້ຄືກັນ. ບໍ່ຕິດບໍ່? ໂທຖາມເອື້ອຍເທືອງກ່ອນ. ຮະ? ໂທຖາມເອື້ອຍເທືອງກ່ອນ. ຮັລໂຫຼ. ເຫັນພໍ່ກູຢູ່ບໍ່? ນັ່ງລົດຫຍັງ ຈອດກ່ອນດູນະ. ກຸ້ມໃຈແລ້ວເນາະ. ເອື້ອຍເທືອງເດ? ຕິດຕໍ່ຫາພໍ່ກ່ອນ ເພາະວ່າຕ້ອງເອົາໃບຢືນຢັນຈາກນາຍບ້ານ. ບໍ່ຕິດ ບໍ່ໄດ້. ຕອນນີ້ນະ ຄືລາວໄປຢ້ຽມນ້ອງເຈົ້າບໍ່ ຕອນນີ້ນະ? ຈັກໄປໃສ ໄປໃສບອກເຈົ້າ. ໄປຫາ ຮະ? ເອົາ ຍອມເລີຍ ເມື່ອຍເລີຍ. ລາວຄືຊິໄປພຸ້ນກ່ອນເນາະ ທັງທີ່ທາງນີ້ເຈັບປວດຢູ່ ທາງນັ້ນຍັງບໍ່ໄດ້ເຈັບບໍ່ໄດ້ປວດ. ເພິ່ນເວົ້າກັບ ຈັກຄິດແນວໃດເນາະ. ແບບນີ້ມັນກໍບໍ່ຢາກໂອເຄປານໃດແຫຼະ. ຢາກວ່າເອື້ອຍເທືອງນະ ດຽວນີ້ນະ ບອກລາວອ່ອນແດ່. ຢາກວ່ານຳເອື້ອຍເທືອງນະ ຈອດກ່ອນໄດ້ບໍ່ລົດ? ເບິ່ງໄດ້ບໍ່? ວ່ານຳເອື້ອຍເທືອງກ່ອນ. ເປັນຈັ່ງໃດ? ເບິ່ງເບິ່ງ ຂຽວແຮງບໍ່? ຍັງບໍ່ໄດ້ເຫັນເດ້. ຄ່ອຍໆເດີ ຄ່ອຍໆເດີ. ໃສ ໃຫ້ມັນຫັກຊ່ວງໃດນີ້? ຫັກພີ້. ເອີ ອັນໂຕນີ້ເດ້? ອັນນີ້ດາມແລ້ວບໍ່ນີ້? ແຕ່ວ່າທັນໄດ້ຜ່າຊິເນາະ. ຫັກຢູ່ໃນເດີ. ຫັກຂາເລີຍນະ ບໍ່ແມ່ນແຂ້ງເນາະ. ປົກໄວ້ ປົກໄວ້ເນາະ. ຍັງບໍ່ໄດ້ລຸກຈັກເທື່ອຊ່ຳນັ້ນ. ໂທຫາລຸງເພັດກ່ອນ. ໂທຫາໃນບ້ານໂລດ ເປັນຫຍັງ? ໄດ້ໂທ. ມັນຈັ່ງງ່າຍ. ໃນບ້ານກໍຍາດພີ່ນ້ອງກັນຢູ່ແລ້ວຫວາ? ລາວມາຢູ່ ລາວແລ່ນໃຫ້. ຮະ? ລາວກໍມາຢູ່ ລາວມາແລ່ນໃຫ້ເລື່ອງເງິນ. ຮັລໂຫຼ ລຸງເພັດເຫັນພໍ່ເຮົາຢູ່ບໍ່ ຢູ່ບ້ານນະ? ເຫັນພໍ່ເຮົາເມືອບ້ານຢູ່ບໍ່? ຈັກໄປທາງໃດອັນນັ້ນກະ. ບ່າວຍາຊິເວົ້ານຳເພິ່ນບໍ່? ຊິເວົ້ານຳເພິ່ນ. ໃຜ ພໍ່ເຈົ້າບໍ່? ບໍ່ ຜູ້ໃຫຍ່ບ້ານເລີຍ. ໃຫ້ບ້ານເລີຍ. ຖາມເພິ່ນວ່າບໍ່ເຫັນພໍ່ຈ້ອຍກະ. ບໍ່ເຫັນ ເພິ່ນຖາມແລ້ວ ມີແຕ່ວ່າ ເຮັດໃບຢັ້ງຢືນຫັ້ນນະ. ໃບຢືນໃຫ້ເຮົາໄດ້ບໍ່? ຮັລໂຫຼ ລຸງເພັດ ເຮັດໃບຢັ້ງຢືນໃຫ້ເຮົາໄດ້ບໍ່? ລົງແຂງ ເຮົາຊິລົງແຂງ. ເຮັດໃບຢັ້ງຢືນແລ້ວເຮົາຊິລົງແຂງຫວາ? ຮະ? ຕົວອີ່ພໍ່ກໍໄດ້. ໃຫ້ໂຮງໝໍເຮັດໃຫ້. ໃຫ້ໂຮງໝໍເຮັດໃຫ້ກໍຕ້ອງເອົາລົດໂຮງໝໍເພິ່ນລົງໄປ. ເພິ່ນນຳສົ່ງເນາະ. ແຕ່ວ່າເງິນເສຍຫຼາຍເດ້ນ້ອງເອີຍ. ຄືເວົ້າເລື່ອງອ້າຍຊິເອົາລົດນາຍວດມາຮັບເອົາ ກູ້ໄພນີ້. ເພາະວ່າຖ້າເພິ່ນນຳສົ່ງ ເພິ່ນກໍຄິດຄ່າລົດຄ່າລາງເພິ່ນອີກ. ກໍມີແຕ່ວ່າທີ່ອັນໃຫ້ບ້ານເພັດນຳມາເຊັນໃຫ້ ເຮົາບໍ່ມີສຳເນົາຕົວເລກ ເຮົາຕ້ອງການໃບສຳເນົາຕົວເລກ ແລ້ວບັດນີ້ເຮົາບໍ່ມີ ແລ້ວໃຫ້ຈັກມາເຊັນຢັ້ງຢືນ ແຂງເອີຍ. ຄິດວ່າໃບຢັ້ງຢືນສົ່ງມາພຸ້ນ ນາງບໍ່ເຂົ້າໃຈວ່າໂຕນັ້ນບໍ່ມີສຳເນົາ. ເອົາເນາະ ໂອ້ຍ ໃຈເຢັນແດ່ເດີເນາະ ເຮັດຈັ່ງໃດຊະ. ມັນໂທຫາໃຜກໍຄືຕິດຂັດໄປເບິດ ທັງພໍ່ທັງນັ້ນກໍຄືວ່າຕິດຂັດໄປເບິດ. ມັນກາຍເປັນວ່າ ຄືປັດຖິ້ມນີ້ເນາະ ຜູ້ໃດກໍເນາະ. ຄືທາງຊຸອ້າຍມັນບັດເຮັດຫຍັງບໍ່ໄດ້ ເພາະວ່າມັນບໍ່ແມ່ນຍາດເນາະ. ເພາະວ່າເພິ່ນຕ້ອງການທາງຍາດ. ບໍ່ໄຫ້ ບໍ່ໄຫ້ເນາະ ສູ້ເອົາແຫຼະ ໃຈແຂງເອົາເດ້. ບໍ່ໄຫ້ ບໍ່ໄຫ້ ໄຫ້ຍິ່ງເຈັບປວດເນາະ. ຢ່າຄິດຫຼາຍ ຢ່າຄິດຫຼາຍ. ຫັ້ນແຫຼະ ແຕ່ເອົາມາໂທລະສັບ ເອີ ຊິໂທຫາພໍ່ບ້ານເພັດ ໂທຫາ. ລອງເຈົ້ານະ ຄຸຍແບບວ່າໃຫ້ລະອຽດນະ. ອັນນີ້ຜູ້ເຈັບຄຸຍມັນຍັງຄິດຫຼາຍເນາະ. ໃຫ້ເຈົ້ານະເປັນຄົນອັນນັ້ນດີກວ່າ. ກິນເຂົ້າກິນນ້ຳໄດ້ຢູ່ບໍ່? ຮະ? ກິນເຂົ້າໄດ້ຢູ່ບໍ່? ສູ້ແນ່ນ້ອງເອີຍ ເຮັດໄດ້ຊະເນາະ. ນອນໄຫ້ຢູ່ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ເຮົາກໍກຳລັງຊິເຄື່ອນຍ້າຍ ແຕ່ວ່າມັນໄປພຸ້ນກໍຕ້ອງໄດ້ມີໃບຫຍັງຄັກແນ່ ເພິ່ນຕ້ອງຖາມເນາະ. ຍາດພີ່ນ້ອງຜູ້ນັ້ນຜູ້ນັ້ນຕ້ອງເຊັນຄືເກົ່າຫັ້ນນະພີ່ນ້ອງເອີຍ. ການຮັກສາມັນຕ້ອງມີອີ່ຫຍັງຢັ້ງຢືນຄັກແນ່ຄືວ່າຫັ້ນແຫຼະ. ໄປໆ ຊັ້ນເນາະ ໃຫ້ເພິ່ນອັນນີ້ກ່ອນ ດຽວຈັ່ງວ່າກັນ ຈັ່ງໃດກໍໄດ້ ດຽວລໍຖາມທາງປະສານງານທາງນັ້ນກ່ອນເນາະ. ອ້າຍ ພີ່ນ້ອງເອີຍ ຈັ່ງໄດ້ເຮັດ ບ່າວບຸນກໍໄດ້ມາເຫັນກໍໄດ້ ຍັງບໍ່ຮູ້ເລື່ອງລາວແບບອັນນັ້ນປານໃດເນາະ. ມັນກໍຊຸນລະມຸນແດ່. ໄປໆ ເອົ້າ ເປັນຈັ່ງໃດ ທາງນາຍໂຍດລາວວ່າໄປໄດ້ເລີຍບໍ່? ແມ່ນ ລາວວ່າແລ່ນ ມີແຕ່ເຮົາແຫຼະເຊັນຮັບກ່ອນ ແລ້ວກໍມີແຕ່ຄ້າຍໆເຮົາແລ່ນນຳຫຼັງນະ. ທີມງານເຮົາເຊັນໄປກ່ອນ ແລ້ວກໍເອົານາຍບ້ານເພິ່ນໄປເຊັນເປັນຄອບຄົວທຸກຍາກ. ແຕ່ວ່າຕາມໄດ້ຍິນກີ້ນີ້ ຄືວ່ານາຍບ້ານເພິ່ນບໍ່ນັ້ນນະບໍ່? ເພິ່ນບໍ່ວົນລະ ເພິ່ນບໍ່ວົນລະ. ເພິ່ນຈະຖ່າຍຄລິບ. ເອົາ ເອົາຕາມນີ້ແລ້ວໄດ໋ເນາະ. ມີແຕ່ພໍ່ບ້ານເພິ່ນວ່າ ແລ້ວແຕ່ນະ ເພິ່ນນັ້ນແຫຼະ ເຮົາໂທກັນນີ້ກະເມຍບ່າວຍາວກໍພັກນະ. ນັ້ນລະ. ເຮົາໃຫ້ ໃຫ້ເລີຍເນາະ. ມີແຕ່ເພິ່ນວ່າເພິ່ນບໍ່ວົນແລ້ວເນາະ. ທາງເພິ່ນບໍ່ວົນນະ ເພິ່ນວ່າໄປເອົາເງິນນຳເພິ່ນ. ເປັນຈັ່ງໃດກໍ ອັນນ່າ ໂທຖາມພໍ່ບ້ານນະເລື່ອງເຮັດອັນ ນີ້ ໄປເອົາເງິນຫຍັງ? ເອົາເງິນທີ່ມອບໃຫ້ນ້ອງເຕຫັ້ນເດ້ ທີ່ເງິນເພິ່ນຄອບຄົວກໍລະນີເສຍໃຫ້. ເພິ່ນວ່າຊິມາສົ່ງຕອນເຊົ້າ ແລ້ວກໍເອົາໄປຄືນ. ແລ້ວເພິ່ນບໍ່ພໍໃຈບໍ່? ກໍ ປະມານນັ້ນ ກໍເຮົາກໍບໍ່ຮູ້ນຳເພິ່ນນະເນາະ ເພິ່ນເວົ້າມາແນວນີ້. ເອີ ກໍແລ້ວແຕ່ ແຕ່ວັນນີ້ເພິ່ນບໍ່ວ່າງແລ້ວ. ຢາກ ໄປໆ ຊະໄປເນາະ. ເຮັດໄດ້ຊັ້ນ? ໄປ ບໍ່ເວົ້າກໍຢ່າ ບໍ່ເວົ້າກໍຢ່າ ຢ່າລະເລື່ອງນັ້ນເນາະ. ມີແຕ່ລົງໄປເອງ ມັນຕາມເວນຕາມກຳນະ. ໄປຕາມເວນຕາມກຳນີ້ນະ ເຮັດໄດ້ຊັ້ນ? ໃຫ້ມັນປອດໄພນະ. ມີແຕ່ຊິເມືອກ່ອນເດີ ແຕ່ເດີ ບັດນີ້ເດີ. ຊິເຮົາສູ້ເອົາລະ. ໃຈສູ້ຫັ້ນແຫຼະນ້ອງເອີຍ ເຮັດແນວໃດຊະ? ກໍຍັງມີອ້າຍໆເອື້ອຍເດ້ເນາະ ເພິ່ນກໍຍັງເຕັມເລີຍນະ. ໄປໆ ເນາະ ແວ່ເບິ່ງດອກໄມ້ໃຫ້ເຮົາກໍໄດ້. ໄປ ຈະໃຫ້ທາງໂຍດເພິ່ນມາເລີຍ. ຮອດກ່ອນ. ໂອເຄ ໂອເຄ ໄປ ດຽວອັນນັ້ນຖ້າເພິ່ນມາຈັກໜ່ອຍພີ່ນ້ອງເອີຍ. ໄປຊະພີ່ນ້ອງເນາະ ເລື່ອງລາວບ່າວບຸນກໍຍັງ ໂອ້ ງົງໆຢູ່ພີ່ນ້ອງເນາະ ຈັກເປັນແບບໃດເນາະ. ມີແຕ່ວ່າທາງທີມງານອ້າຍໂຍດມາແລ້ວຈັ່ງລົງໂຮງໝໍແຂວງເນາະ ລົງພຸ້ນກໍຈັກຊິຄ່າຮັກສົງຮັກສາຈັກເທົ່າໃດລະພີ່ນ້ອງເອີຍເນາະ. ເຮົາກໍໄປກ່ອນເນາະ ສ່ວນລາຍເຊັນອັກສອນຫຍັງກໍຢາກຫຍຸ້ງຍາກແດ່ພີ່ນ້ອງເອີຍ ຕາມທີ່ວ່າໄດ້ຍິນເວົ້າມານີ້ກໍໄດ້ ໂອ້ຍເນາະ ເປັນແບບວ່າປັດໆເຫ່ຍໆຫາຍໆໄປເລີຍພີ່ນ້ອງເອີຍເນາະ. ເອົາ ຈັ່ງໃດກະຕິດຕາມຊົມເບິ່ງນຳກັນພີ່ນ້ອງເນາະ. ທາງນ້ອງແຕກະນອນໄຫ້ຢູ່ພີ່ນ້ອງເອີຍ. ສຳລັບຄລິບນີ້ໄປແລ້ວ ສະບາຍດີເດີພີ່ນ້ອງເນາະ.